ຊັບຈະເລີນຟາມ ໄດ້ຂະຫຍາຍອ່າງລ້ຽງປາດຸກເພີ່ມອີກ ເພື່ອຮອງຮັບຄວາມຕ້ອງການຂອງຕະຫຼາດໃຫ້ພຽງພໍ, ພ້ອມທັງຫຼຸດຜ່ອນການນຳເຂົ້າ, ໂດຍອີງຕາມແຜນການຂອງລັດຖະບານ. ດັ່ງທີ່ທີມຂ່າວໂທລະພາບນະຄອນຫຼວງວຽງຈັນໄດ້ນຳສະເໜີໃນໄລຍະຜ່ານມາ, ສຳລັບການຜະລິດກະສິກຳ, ໂດຍສະເພາະກໍແມ່ນການລ້ຽງປາດຸກ ເພື່ອສະໜອງຕະຫຼາດໃຫ້ພຽງພໍກັບຄວາມຕ້ອງການຂອງຜູ້ບໍລິໂພກຂອງຊັບຈະເລີນຟາມ ແລະ ສະມາຄົມລ້ຽງປາດຸກມາໃນປັດຈຸບັນ, ຄວາມຕ້ອງການຂອງຕະຫຼາດໃນນະຄອນຫຼວງແມ່ນຍັງມີສູງເຖິງ 20 ໂຕນຕໍ່ມື້, ແຕ່ທາງຟາມສາມາດສະໜອງໄດ້ພຽງແຕ່ 1 ໂຕນຕໍ່ມື້ເທົ່ານັ້ນ. ດັ່ງນັ້ນ, ເມື່ອສົມທຽບໃສ່ກັບຄວາມຕ້ອງການປາດຸກ ບວກກັບການລ້ຽງແລ້ວ, ແມ່ນຍັງບໍ່ສາມາດຕອບສະໜອງໄດ້ພຽງພໍຕາມຄວາມຕ້ອງການ. ສະນັ້ນ, ທາງຊັບຈະເລີນຟາມເອງຈຶ່ງໄດ້ມີການຂະຫຍາຍພື້ນທີ່, ໂດຍສະເພາະຂະຫຍາຍອ່າງລ້ຽງປາດຸກເພີ່ມຕື່ມອີກ 22 ອ່າງ, ເພື່ອສາມາດສະໜອງປາດຸກສູ່ທ້ອງຕະຫຼາດໃຫ້ໄດ້ 2 ໂຕນຕໍ່ມື້ ແລະ ລ້ຽງແບບລະບົບປິດນ້ຳໝູນວຽນ, ເຊິ່ງຈະເຮັດໃຫ້ປາມີຄຸນນະພາບດີ, ລົດຊາດແຊບ ແລະ ສະອາດຖືກຫຼັກອະນາໄມ. ແລະ ໃນວັນທີ 28 ເມສານີ້, ທີມຂ່າວໂທລະພາບນະຄອນຫຼວງວຽງຈັນ ຈຶ່ງໄດ້ມີໂອກາດລົງພື້ນທີ່ຕົວຈິງ ເພື່ອສຳພາດທ່ານ ອະນຸສັກ ແກ້ວຈະເລີນ ເຈົ້າຂອງຊັບຈະເລີນຟາມ ຕໍ່ກັບການຂະຫຍາຍອ່າງປາດຸກ ເພື່ອໃຫ້ມີປາພຽງພໍຕາມຄວາມຕ້ອງການຂອງຕະຫຼາດ, ເຊິ່ງເພິ່ນໄດ້ໃຫ້ສຳພາດວ່າ: ກະຢູ່ໃນຊັບຈະເລີນຟາມຂອງພວກເຮົາ ຫຼັກໆກໍຄືລ້ຽງປາດຸກເນາະ. ທີ່ຜ່ານມາພວກເຮົາກໍມີຟາມເກົ່າທີ່ເຮັດຢູ່ແລ້ວເນາະ 14 ອ່າງ. ໄລຍະຕໍ່ມາພວກເຮົາກໍເຫັນວ່າຜົນຕອບຮັບມັນດີ, ການຕະຫຼາດຍັງຄົງຕ້ອງການຫຼາຍເນາະ ຫຼືວ່າຄວາມຕ້ອງການທາງສັງຄົມຍັງຕ້ອງການບໍລິໂພກປາດຸກຫຼາຍ. ສະນັ້ນທາງຟາມພວກເຮົາກໍໄດ້ອັບເກດຈາກການລ້ຽງປາດຸກທີ່ມີຢູ່ 14 ອ່າງ, ປັດຈຸບັນພວກເຮົາໄດ້ມາພັດທະນາມາເປັນລະບົບຟາມປິດເນາະ, ເຮົາຂະຫຍາຍໄປເພີ່ມອີກ 22 ອ່າງ, ຖືວ່າເຮົາລ້ຽງລະບົບແບບນ້ຳໝູນວຽນ ແບບລະບົບປິດ. ຖືວ່າອ່າງໜຶ່ງເຮົາສາມາດປ່ອຍປາໄດ້ 5,000 ໂຕ, 5,000 ໂຕນີ້ເຮົາລ້ຽງໄລຍະຢູ່ 3 ເດືອນກັບ 15 ວັນ, ເຮົາຈະໄດ້ປາຢູ່ອ່າງລະໂຕນ, ອ່າງລະໂຕນເນາະ, ຖືວ່າເຮົາສາມາດສະໜອງອອກສູ່ທ້ອງຕະຫຼາດໄດ້. ອັນນີ້ຈະເລົ່າສູ່ຟັງໜ້ອຍໜຶ່ງ ເພາະວ່າຊັບຈະເລີນຟາມພວກເຮົາຈະເນັ້ນໃນການລ້ຽງປາແບບສະອາດ ແບບມີຄຸນນະພາບເນາະ. ຄືຜ່ານມານີ້ກໍຫຼາຍທ່ານຫຼາຍຄົນ ສ່ວນໃຫຍ່ມັນນິຍົມລ້ຽງໃສ່ໜອງດິນ ຫຼືວ່າໄປລ້ຽງໃສ່ກອກ ກ້ອງຄອກເປັດຄອກໄກ່ນະ, ເຮັດໃຫ້ປາກິນຂີ້ໄກ່ບໍ ອີ່ສັງຂີ້ໝູນະ, ກໍເຮັດໃຫ້ຄຸນນະພາບຂອງປາອາດຈະບໍ່ແຊບ. ແຕ່ວ່າມັນກໍເປັນລົດຕົ້ນທຶນເນາະ ສ່ວນໜຶ່ງ, ແຕ່ຫຼັກໆຄືຟາມພວກເຮົາຈະເນັ້ນເລື່ອງມາດຕະຖານຂອງປາດຸກເນາະ, ເພາະປາດຸກຢູ່ຟາມຂອງພວກເຮົາຈະເນັ້ນເລື່ອງການລ້ຽງແບບນ້ຳໝູນວຽນ, ນ້ຳສະອາດ ແລະ ປາຈະບໍ່ມີກິ່ນເນາະ, ແລ້ວເຮົາຈະໃຫ້ອາຫານເມັດທຸກຢ່າງເລີຍເນາະ, ຈະໃຫ້ອາຫານເມັດ ແລ້ວກໍຄືລະບົບຄືທີ່ພວກທ່ານເຫັນເນາະ, ມັນຈະເປັນລະບົບນ້ຳໝູນວຽນເນາະ, ນ້ຳຈະບໍ່ນິ່ງ, ພວກເຮົາຈະເປັນນ້ຳໝູນວຽນຕະຫຼອດ, ນ້ຳຈະໄປບຳບັດ, ບຳບັດແລ້ວກັບມາໃຊ້ຄືນ. ອັນນີ້ຈະຊ່ວຍເວົ້າເລື່ອງຄຸນນະພາບປາ, ລົດຊາດປາຈະແຊບເນາະ, ເພາະວ່າເຮົາຈະລ້ຽງຕົວນີ້ກະຫຼັກໆກໍຄືປັດຈຸບັນແມ່ນສົ່ງພາຍໃນນະຄອນຫຼວງ ແລະ ພາຍໃນປະເທດເຮົານີ້ເນາະ, ພວກເຮົາກໍແປຮູບເປັນປາແດດດຽວແດ່. ອະນາຄົດພວກເຮົາຈະເນັ້ນສົ່ງອອກເນາະ, ພວກເຮົາຈະເນັ້ນຄຸນນະພາບຕົວນີ້. ຄືປັດຈຸບັນນີ້ຕະຫຼາດແທ້ ຄວາມຕ້ອງການຕະຫຼາດໃນນະຄອນຫຼວງພວກເຮົາກໍຕ້ອງການມື້ໜຶ່ງ 10 ຫາ 15 ໂຕນເນາະ, ແຕ່ວ່າຄວາມເປັນຈິງແລ້ວ ສະເພາະຟາມຊັບຈະເລີນຂອງພວກເຮົານີ້ນະ ສາມາດສະໜອງໄດ້ມື້ໜຶ່ງ 2 ໂຕນຕໍ່ມື້ເນາະ. ຄືຜ່ານມາ 2024 ພວກເຮົາສາມາດສະໜອງໄດ້ມື້ລະໂຕນ, ສະນັ້ນມາຮອດປີ 2025 ນີ້ ເຮົາສາມາດສະໜອງໄດ້ມື້ໜຶ່ງ 2 ໂຕນເນາະ. ໃນນັ້ນກໍຍັງບໍ່ພຽງພໍເນາະ, ຍັງບໍ່ພຽງພໍຄວາມຕ້ອງການ, ເຮົາຈຶ່ງໄດ້ເລີ່ມຂະຫຍາຍໃຫ້ສະມາຊິກລ້ຽງຊ່ອຍ. ປັດຈຸບັນນີ້ສະມາຊິກລ້ຽງປາດຸກພວກເຮົາກໍມີຢູ່ 15 ຄົນເນາະ, 15 ຄົນ, ແຕ່ວ່າກໍຊິມີຫຼາຍໆທ່ານກຳລັງຂະຫຍາຍພື້ນທີ່ອອກໄປອີກເນາະ, ເຮັດຈັ່ງໃດເພື່ອໃຫ້ປາດຸກຢູ່ໃນທ້ອງຕະຫຼາດນີ້ພຽງພໍ ແລະ ລາຄາຖືກ ແລະ ໄດ້ກິນປາດຸກທີ່ມີຄຸນນະພາບເນາະ, ພວກເຮົາຈະເນັ້ນໄປຫາຕົວນີ້. ປັດຈຸບັນນີ້ທາງຟາມພວກເຮົາກໍຍັງຕ້ອງການຂະຫຍາຍສະມາຊິກເພີ່ມເນາະ, ເພາະວ່າຢູ່ພາຍໃນນະຄອນຫຼວງ ຕ່າງແຂວງ ພວກເຮົາກໍຊິຂະຫຍາຍອອກໄປເນາະ. ທີ່ຈິງພວກເຮົາຕ້ອງການ ຄັນວ່າມື້ໜຶ່ງ 10 ໂຕນ 10 ໂຕນຕໍ່ມື້ເນາະ, ຍັງບໍ່ລວມເປັນປາດຸກແດດດຽວ, ຍັງບໍ່ລວມເປັນປາແດກປາດຸກທີ່ເຮົາຈະໄປແປຮູບອີກ. ຖ້າວ່າເຮົາໄປແປຮູບກໍລວມໄປເປັນ 15 ໂຕນ, ແລ້ວເຮົາຕ້ອງການປາແທ້ໆຢູ່ໃນ 10 ຫາ 15 ໂຕນຕໍ່ມື້. ເຮົາຕ້ອງການຂະຫຍາຍອ່າງນີ້ຢູ່ 3,000 ອ່າງເນາະ, ສະນັ້ນກໍຕ້ອງຂະຫຍາຍສະມາຊິກ. ສະເພາະຊັບຈະເລີນແທ້ໆກໍບໍ່ສາມາດຜະລິດໄດ້, ສະນັ້ນກໍຕ້ອງໄດ້ໃຫ້ຫຼາຍຄົນຊ່ວຍ, ຫຼາຍຄົນມາລ້ຽງຊ່ວຍກັນເນາະ, ລ້ຽງເປັນກຸ່ມ ເພື່ອເຮັດໃຫ້ ສະບຽງອາຫານພຽງພໍແຫຼະ. ກໍຫຼັກໆກໍຄືພວກເຮົາເນັ້ນເລື່ອງການນຳເຂົ້າເນາະ ເຮັດຈັ່ງໃດອາຫານມີຄຸນນະພາບ ລາຄາຖືກ ຫຼຸດຜ່ອນການນຳເຂົ້າ. ອັນນີ້ເປັນເປົ້າໝາຍຂອງຊັບຈະເລີນຂອງພວກເຮົາ. ເຈົ້າ ຄືໄລຍະຜ່ານມານີ້ຄືຮູ້ນຳກັນເນາະ ກຸ້ງນີ້ຖືວ່ານຳເຂົ້າຈາກຕ່າງປະເທດນີ້ 100 ເປີເຊັນເນາະ. ສະນັ້ນຊັບຈະເລີນພວກເຮົາກໍໄດ້ມີການທົດລອງນຳກຸ້ງມາ ກະຖາມວ່າລູກກຸ້ງທີ່ເຮົາກໍບໍ່ສາມາດຜະລິດໄດ້ເນາະ ເຮົາກໍໄດ້ນຳເຂົ້າມາທົດລອງລ້ຽງ ເປັນການລ້ຽງໄລຍະ 3 ເດືອນ ກໍຖືວ່າໄດ້ຜົນເນາະ. ຕໍ່ໄປພວກເຮົາຈະພັດທະນາຈາກການລ້ຽງກຸ້ງຢູ່ບໍ່ດິນ ມາລ້ຽງໃສ່ລະບົບອ່າງນ້ຳໝູນວຽນແບບປາດຸກເນາະ ແລ້ວເຮົາກໍຊິຂະຫຍາຍໄປລ້ຽງປານິນອີກ. ຖ້າວ່າທ່ານໃດທີ່ໄດ້ເຂົ້າມາເຫັນເນາະ ມາເບິ່ງ ຢາກສົນໃຈຢາກລ້ຽງເນາະ ຢາກລ້ຽງປາດຸກ ກໍສາມາດຕິດຕໍ່ຫາຂ້າພະເຈົ້າໂດຍກົງກໍໄດ້ເນາະ ຫຼືວ່າເຂົ້າມາສຶກສາຢູ່ໃນຟາມຊັບຈະເລີນຂອງພວກເຮົາໄດ້ເນາະ. ຊັບຈະເລີນຟາມເປັນຟາມທີ່ເພາະພັນ ແລະ ສົ່ງເສີມການລ້ຽງປາດຸກເປັນສິນຄ້າ ໂດຍມີຕະຫຼາດຄ້ຳປະກັນ. ປັດຈຸບັນແມ່ນໄດ້ມີການທົດລອງລ້ຽງກຸ້ງຂາວ ແລະ ກຸ້ງກ້າມກາມ ເຊິ່ງເຫັນວ່າໄດ້ຮັບຜົນທີ່ດີ ແລະ ກຽມຂະຫຍາຍພື້ນທີ່ລ້ຽງໃຫ້ຫຼາຍຂຶ້ນ ເພື່ອສະໜອງຕະຫຼາດໃຫ້ໄດ້ຕາມແຜນ. ທັງນີ້ກໍເພື່ອເປັນການຫຼຸດຜ່ອນການນຳເຂົ້າ ແລະ ໄປຕາມແຜນການຂອງພາກລັດຖະບານ ທີ່ຈະສ້າງຄວາມເຂັ້ມແຂງໃນພາຍໃນ.